ະບາຍດີ. ໂທຫາເຈົ້າຫັ້ນນະ ຄືວ່າເຈົ້າບໍ່ຢູ່ແລ້ວເນາະ ປະໂທລະສັບໄວ້ເນາະ. ແມ່ນ ຂ້ອຍດຳນາຢູ່ໄຮ່ນາພຸ້ນ ຫາກະຂຶ້ນມາ. ວ່າບອກເຈົ້າວ່າສົ່ງເງິນໄປໃຫ້ເຂົາຈິມมี่ແລ້ວ 1000. ໂອ້ ສົ່ງມາອີກບໍ່? ຂໍໃຫ້ເຈົ້ານີ້ຫັ້ນໂທບອກແດ່ວ່າໂທແລ້ວໂທບໍ່ຕິດນະ ຈັກເປັນຈັ່ງໃດບໍ່ຈັກ. ໂອ້ ສົງໄສເຂົາປິດໂທລະສັບ ເພາະວ່າຝົນບ້ານເຮົາມັນຕົກ. ໂອ້ ເຈົ້າຝາກມື້ນີ້ບໍ່? ແມ່ນ ຝາກທີ່ວ່າມື້ນັ້ນແຫຼະ ຄົນເກົ່າຫັ້ນແຫຼະ. ໂດຍ ແລ້ວຂ້ອຍຊິໂທ ຄັນຂ້ອຍໂທຕິດເພິ່ນລະ ຂ້ອຍຊິສົ່ງໃຫ້ເຂົາໄປເອົາເດີ. ໂດຍ ຕອນອັນບ່າຍໂມງ ເພິ່ນສົ່ງໃຫ້ນຳບ່າຍໂມງ. ໂດຍ ເປັນຈັ່ງໃດເຈົ້ານະ ຢູ່ດີມີແຮງບໍ່ແມ່ອຸສາ? ບໍ່ໄດ້ເປັນຫຍັງເລີຍ ຢູ່ດີມີແຮງຫັ້ນແຫຼະ. ເພິ່ນກໍໄດ້ ໂດຍ ໂດຍ ນຳບ້ານເຮົານີ້ແຫຼະ ຄືເຮືອນເຮົາເອງນີ້ແຫຼະ. ໃກ້ຊິໄດ້ເດືອນໜຶ່ງແລ້ວໄດ໋ເນາະ. ແມ່ນ ມັນເດືອນໜ້ານີ້ຫັ້ນ ເມືອໄດ້ເດືອນໜ້ານີ້ໄດ້ ເມືອອັນຢ້ຽມຢາມຊະກ່ອນຫັ້ນນະ. ໂອ້ ແມ່ນບໍ່? ໂອ້ຍ ຢ່າລືມຊື້ຂອງມາຕ້ອນນີ້ເດີ ບັດມານີ້. ມ່ວນບໍ່ຢູ່ ເປັນຈັ່ງໃດ? ຮະ? ໂອ້ ວ່າແລ້ວຊິຊື້ນົມມາຕ້ອນນີ້ ເຖົ້າແລ້ວຍັງຊິຊື້ນົມມາຕ້ອນຢູ່. ໂອ້ ໂດຍ ໂດຍເນາະ. ຂ້ອຍກໍດີໃຈ. ຮະ? ຍັງອີກປະມານ ຄັນມີກ້າກໍອີກຈັກສີ່ຫ້າມື້ພຸ້ນແຫຼະ ກ້າບໍ່ພໍ ກ້າເຫຼືອບໍ່ພໍ ແມ່ອຸສາເອີຍ. ນີ້ ໂດຍ ໂອ້ຍ ດີໃຈນຳເດີ ໄດ້ໄປເຮັດວຽກເຮັດງານ ໄດ້ງານໄດ້ການທຳ ດີໃຈນຳ. ໂດຍ ຂ້ອຍກະຢາກໃຫ້ເຈົ້າມີວຽກເຮັດງານທຳຫັ້ນແຫຼະ ແມ່ອຸສາເອີຍ. ຂ້ອຍກະດີ ໂດຍ ໄຄກວ່າເຂົາອົດເຂົາຫິວເນາະ. ແມ່ນ ໃຫ້ເຂົາໃຫຍ່ແລ້ວເຂົາຈັ່ງຊິໄດ້ລ້ຽງເຮົາ. ຕອນນີ້ເຮົາລ້ຽງເຂົາກ່ອນ ເຂົາໃຫຍ່ເຂົາກໍລ້ຽງເຮົາດອກ. ແມ່ນ ຕອນນີ້ເຮົາລຳບາກໄປກ່ອນ ລູກເຮົາຍັງນ້ອຍ ສູ້ເອົາຫັ້ນແຫຼະ. ໄດ້ຍິນຂ່າວວ່າໄປຮັບຈັອບບໍ່ມື້ນະ? ແມ່ນ ໃຫ້ເງິນ 400. ໂອ້ ໄປມື້ດຽວໄດ້ 400 ພຸ້ນນະ. ໂອ້ຍ ມັນບໍ່ຮອດໃສດອກ. ໂອ້ ໄປສອງໄປສາມ ຫວານ ໄປບໍ່ພໍ 2 ຊົ່ວໂມງໄດ້ເງິນ 400 ພຸ້ນນະ. ແມ່ນ ປະ ວ່າ ຍັງບໍ່ໄດ້ວ່າຊັ້ນ ຍັງມາດຽວວ່າຊັ້ນ ແລ້ວກະຝົນຕົກ ປະສົບຝົນຕົກຫັ້ນນະ. ໂອ້ ຂາຂຶ້ນ ໂດຍ 400 ກັບເອົາປະຕູໃຫ້ສິ້ນນັ້ນສອງຄືນ. ໂອ້ ແຕ່ສິ້ນໃໝ່ໆຫັ້ນແຫຼະ. ໂອ້ ໂດຍ ກໍຍັງມີຢູ່ ຕາຊິມ ແຕ່ວ່າຍັງວ່າ ໂອ້ຍ ຍັງວ່າ ອີດົນເພິ່ນກໍອວຍພອນໃຫ້ເພິ່ນນັ້ນແຫຼະ ເພິ່ນອີດົນເຮົາເນາະ ຈັ່ງຊັ້ນນະ. ແມ່ນໆໆ ເຈົ້ານະແມ່ອຸສາ ແມ່ນ ເຈົ້ານະໂຊກດີແລ້ວ ເຈົ້າໄດ້ໄປພໍ້ເຈົ້ານາຍໃຈດີນັ້ນ ແມ່ອຸສາເອີຍ. ໂຊກດີແລ້ວເຈົ້ານັ້ນ ເພິ່ນກໍບອກວ່າເຈົ້ານັ້ນເຮັດວຽກເກັ່ງ ເພິ່ນໂທມາຫຼິ້ນນຳຂ້ອຍຢູ່ ເພິ່ນວ່າ ໂອ້ຍ ແມ່ອຸສານັ້ນຂະຫຍັນ ສະອາດສະອ້ານ ລາວວ່າ ເຮັດງານລຽບຮ້ອຍ ເວົ້າກັບໝາກໍຄືເວົ້າກັບຄົນນີ້ລາວວ່າ. ສ່ຳເວົ້າກັບລູກພຸ້ນລາວວ່າ. ຕານເດ້ໂຕໜຶ່ງ ອີຕົນນັ້ນແຫຼະ. ໂອ້ຍ ບໍ່ໃຫ້ເວົ້າຄືກັນກັບຊ້າງຫັ້ນແຫຼະ ອີຕົນແບບນັ້ນແຫຼະ. ມາ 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 ພີ່ລູກ ເຮົາບໍ່ໃຊ່ຢູ່ນຳໄດ້ບັກໂບນັ້ນ. ຕິດແລ້ວ ຕິດແລ້ວ ຕິດແລ້ວເດ້ບາດນີ້ເນາະ. ເພິ່ນວ່າ ໂອ້ຍ ແມ່ອຸສານັ້ນຊິແມ່ນເປັນຄົນດຸ ເປັນຄົນໝັ່ນ ລາວວ່າ ເປັນຄົນສະອາດ ລາວວ່າ. ລາວໂທມາຫຼິ້ນນຳເຮົາຢູ່. ແມ່ນ ໂທ ເພິ່ນໂທມາຫຼິ້ນຢູ່ທາງພີ່ແດງນະ ເພິ່ນ. ຝົນຕົກຢູ່ບໍ່ ຢູ່ພຸ້ນກະໄດ້? ຕອນເຈົ້າໂທມານະ ເຮົາດຳນາຢູ່ໄຮ່ນາພຸ້ນ ຂຶ້ນມາ ອ້າວ ແມ່ອຸສາໂທມາເດ້ນີ້ ເຮົາວ່າ. ນຳຍິນວ່າ ໂອ້ຍ ຄົນບໍ່ຢູ່ແລ້ວອະ. ດຳນາເດ້ ມາດຳນາຊ່ອຍເຂົາສາມມື້ແລ້ວ ອອກຂ້າງນອກບໍ່ໄດ້ ຝົນຕົກ ໄປຖ່າຍຄລິບຍາກ ກໍເລີຍອອກມານາ. ແມ່ນ ຕົກ ຕົກກໍຢ່າດອກ ໄຄກວ່າບໍ່ຕົກ ຫວ່າງຫັ້ນນັ້ນບໍ່ໄດ້ດຳນາ. ມື້ນີ້ວັນທີຫຍັງມື້ນີ້ ແມ່ອຸສາ? ໂອ້ ໃກ້ຊິສິ້ນເດືອນແລ້ວໃດ໋ນີ້ເນາະ. ຮອດວັນທີ 14 ນີ້ກໍຄົບໜຶ່ງເດືອນແນ່ເນາະ ເຈົ້າໄປເນາະ. ອີກເດືອນໜ້າກໍໄດ້ມາຢ້ຽມລູກແລ້ວ. ຢ້ຽມລູກແລ້ວ ເປັນຈັ່ງໃດແບບເນາະ ຈັ່ງວ່າຄ່າບັດນະ ເພິ່ນຢາກຖາມຢູ່ ຈັ່ງວ່າຂໍຖາມແດ່ ວ່າ ຈະ 500 ຄືເກົ່າບໍ່? ບໍ່ ເຈົ້າໄປອີກມື້ນີ້ນະຊິ 200 ບັດນີ້ນະ ເພາະວ່າຂອງເຈົ້າ 500 ມື້ນັ້ນນະເປັນບັດໃໝ່. ອໍ ຄິດວ່າຍັງບໍ່ໄດ້ຮອດສອງສາມເດືອນຈັ່ງຊີ້ນະ. ບໍ່ ຖ້ຽວແລກນະ ມັນເປັນປຶ້ມ ຫຼືວ່າເປັນບັດໃໝ່ ແລ້ວເພິ່ນຊິເອົາ 500 ບໍ່ໄດ້ຍິນບໍ່ເພິ່ນເວົ້ານັ້ນ? ຂອງຂ້ອຍຍັງເສຍ 200 ໜຶ່ງມື້ນະ. ແມ່ນ 200 ມື້ນັ້ນເນາະ. ແມ່ນ ຄັນວ່າເຈົ້າຊິມາ ເວລາເຈົ້າຊິມາ ເຈົ້າກໍໂທມາໃໝ່ ຂ້ອຍຊິແນະນຳເຈົ້າ. ເວລາເຮົາມາຮອດອັນ ບຂສ ແຫຼະ ບາງທີຄົນເຂົາຊິຊວນເຈົ້າຂີ່ລໍ້ໄປດ່ານກ່ອນຊີ້ນະ. ເຈົ້າຢ່າໄປ ເພາະວ່າຄັນເຮົາຂີ່ລໍ້ເຂົາໄປແຫຼະ ໃຫ້ຖາມໝູ່ ຄັນເຮົາບໍ່ຮູ້ນະ ຂ້ອຍຊິເມືອໄປຊື້ປີ້ຢູ່ໃສ ຊິ ເຂົາຊິແນະນຳເຮົາດອກ. ໃກ້ແລ້ວເນາະ ໃກ້ຊິໄດ້ມາບ້ານແລ້ວ. ສຽງຫົວ ລູກຢູ່ບ້ານນີ້ບໍ່ເຫັນ ລູກຢູ່ບ້ານນີ້ເດ້ ບັກດຳກັບບັກຊ້າງຫັ້ນນະ ປ້າ ໂອ້ຍ ໃຜເວົ້າແລ້ວ ດີໃຈແມ່ເມືອເດ້. ໂອ້ຍເນາະ ຄືຊິແມ່ນຝົນຕົກແລ້ວ ໂທຫາລູກບໍ່ຕິດນັ້ນ ເຂົາປິດເຄື່ອງ. ໂອ້ ເຂົາຊິປິດເຄື່ອງປິດຫຍັງຫັ້ນແຫຼະ. ໂດຍ ຕ້ອງບ່າຍໂມງສົ່ງເງິນນັ້ນກະຊິເຫັນດອກ. ໂອ້ ໂດຍ ນັ້ນແຫຼະ ແລ້ວຂ້ອຍຊິທັກຫາອັນເຈົ້າຂອງບັນຊີເພິ່ນເດີ. ຂ້ອຍຊິທັກຫາເພິ່ນ ຊິຖາມເພິ່ນວ່າເຫັນເງິນເຂົ້າບໍ່ ແລ້ວຂ້ອຍກະ 1,000 ວັນນີ້ເດີ 1,000. ໂດຍ ໃຄຢູ່ເຈົ້າໂອນຢູ່ພີ້ ລາວເອົາ 10 ບາດໜຶ່ງຄ່າທຳນຽມ ທາງຂ້ອຍນີ້ 20 ບາດໄດ໋ແມ່ອຸສາເອີຍ. ທາງເຊໂນນີ້ 10 ບາດ ເອີຍ ທາງເຊໂນນີ້ 20 ບາດ 1,000 ທາງເຈົ້າເພິ່ນມີແຕ່ 10 ບາດໜຶ່ງເພິ່ນເອົາຫະ ຍັງໄຄຢູ່. ເດືອນໜ້ານີ້ເປີດເທີມ ຈັກວັນທີເທົ່າໃດເນາະ ບໍ່ໄດ້ຖາມລູກເນາະ ລືມ. ຈິມมี่ນັ້ນ ໄດ້ຍິນເພິ່ນເວົ້າວ່າ ມື້ຂ້ອຍໄປຫາ ເພິ່ນວ່າມີ FC ວ່າຢາກໃຫ້ເຂົ້າໂຮງຮຽນ ເພິ່ນວ່າ ຄັນວ່າເພິ່ນຊິເວົ້າອີ່ຫຼີຫັ້ນນະ ເພິ່ນບອກວ່າ ເຮົາກໍເລີຍວ່າ ຄັນວ່າມີຜູ້ຢາກເຂົ້າ ເພິ່ນຊື້ເຄື່ອງໃຫ້ເຈົ້າກໍເຂົ້າ ເຮົາວ່າລາວຢາກຮຽນເດ້ບັກອ້າຍນະ. ແມ່ນ ຄັນລາວຢາກຮຽນກໍໃຫ້ລາວຮຽນ ແມ່ອຸສາເອີຍ. ເດັກຮຽນນັ້ນແຫຼະ ບໍ່ໄດ້ເປັນຫຍັງດອກ. ຢ່າງບໍ່ໄດ້ກໍໃຫ້ເຂົາອ່ານໄດ້ຂຽນອອກ ເດັກນ້ອຍຫັ້ນ ບໍ່ເປັນຫຍັງກໍຢ່າ ເພາະວ່າອ່ານໜັງສືໄດ້ ເວລາເຮົາໄປໃສມາໃສ ເຮົາກໍອ່ານປ້າຍອ່ານຫຍັງໄດ້ຫັ້ນນະ. ຄືຢ່າງແມ່ນີ້ມີແຕ່ຖາມເດ້ເນາະ. ຖາມ ເວົ້າເກັ່ງຄືແມ່ ໃຄຢູ່ ຖາມຄືແມ່ນະ. ບໍ່ອາຍໄດ໋ ບໍ່ອາຍແລ້ວແນວນີ້ ອາຍກໍອົດ ແມ່ນບໍ່ຊັ້ນນະ. ອາຍກໍຫຼົງທາງແລ້ວເນາະ. ບໍ່ອາຍເດ້ ໄປເສັງໄທຍັງບໍ່ອາຍເດ້. ຊັ້ນຈັກຊັ້ນໄດ້ໂງ່ອັນນະ ຢູ່ກຸງເທບບາງຫັ້ນເນາະ ຕອນອາຍຸ 18 ຫຼື 20 ນີ້ນະ. ເຂົາແບບວ່າເຂົາຂຽນປ້າຍໄວ້ຢູ່ນະ ແມ່ບຸນ ແບບປ້າຍບັກໃຫຍ່ເຕີບຢູ່ເນາະ. ແມ່ນ ສະໝັກຢູ່ໃນແມ່ບ້ານ ຢູ່ໃນແມ່ບ້ານເດ້. ແລ້ວກໍຖາມໝູ່ເນາະ ຖາມອີ່ຝົນວ່າແນວນີ້ ຝົນເອີຍ ວ່າງານກໍບໍ່ໄດ້ເຮັດແລ້ວດຽວນີ້ວ່າຊັ້ນ ຊິເຮັດ ຊິຫາສະໝັກໃໝ່ວ່າ ແລະ ອີ່ຝົນວ່າ ແລ້ວຖາມສ່ຽວໝູ່ວ່າແນວນີ້ ເຮີ້ຍ ເຂົາຂຽນຊະ ເຂົາຕິດປ້າຍຫຍັງວ່າຊັ້ນ ຢູ່ພັດທະນາການ 61 ຢູ່ກຸງເທບນະ. ຖາມໝູ່ຫັ້ນນະ. ບໍ່ອາຍໃດ໋ ບໍ່ໄດ້ເຂົ້າໂຮງຮຽນເຮີ້ຍ ບໍ່ໄດ້ເຂົ້າຮຽນແຕ່ນ້ອຍ ເພິ່ນວ່າຊັ້ນ ເທົ່າປານນີ້ວ່າ. ໂອ້ຍ ວ່າສ່ຽວວ່າໝູ່ວ່າແນວນີ້ ເຂົາຕິດປ້າຍ ເຂົາຢາກໄດ້ຄົນ ຢາກໄດ້ເປັນຄົນແມ່ບ້ານ ຢາກໄດ້ແມ່ບ້ານ ວ່າຊັ້ນ ເຮັດວຽກເຮັດງານບ້ານນັ້ນແຫຼະວ່າ ປ້າຍຫັ້ນບໍ່ ວ່າຊັ້ນ. ຊັ້ນໝູ່ວ່າແນວນີ້ ຈະໄດ້ມື້ອື່ນໄປສະໝັກວ່າຊັ້ນ ໄປສະໝັກເອງເດ້ມື້ອື່ນໄດ໋ ສົມມຸດຫັ້ນນະ. ສະໝັກແລ້ວ ສະບາຍດີ ສະບາຍດີ. ອັນ ໄປອັນນັ້ນເພິ່ນໄປສະໝັກໄດ້ ສະໝັກເອງ ໄປສະໝັກເອງ. ເອົາ ຈົບເຊື່ອແມ່ບຸນ ເອົາ ຈົບເຊື່ອແມ່ບຸນ ແລ້ວກະເຮັດ ບາດນີ້ຫັ້ນ ເຮັດຢູ່ນຳເພິ່ນດົນເຕີບ ໄດ້ 6-7 ເດືອນພຸ້ນແຫຼະ. ດົນເຕີບຢູ່ ແຕ່ບໍ່ມີບັດຫັ້ນນະ ແຕ່ນີ້ເມືອຫັ້ນມັນຍາກຕົວນີ້ ບັດນັ້ນ. ໂດຍ ເອົາ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ໂອ້ຍ ກິນແລ້ວແມ່ບຸນເອີຍ ກິນອັນນັ້ນ ຄືວ່າແຫຼະ ເວົ້າບ້ານເຮົາໄປ ກິນເຝີຫັ້ນແຫຼະ ກິນ ເອີ ກິນເຝີ ໄປກິນຢູ່ໃສ? ເພິ່ນເຮັດໃຫ້ບໍ່ ຫຼືວ່າໄປຊື້? ເພິ່ນເຮັດ ເພິ່ນເຮັດເອງ. ໂອ້ ໂອ້ ເຄິ່ງໝໍ້ໃຫຍ່. ໂອ້ ຊ່ຳຊິກິນ ຄືຊິບໍ່ຫິວຄືແຕ່ກີ້ໄດ໋ບາດນີ້ເນາະ. ບໍ່ໄດ້ກິນອາຫານຄູ່ມື້ແມ່ບຸນເອີຍ. ເອີ ອີ່ມທຸກມື້ໄດ໋ ອີ່ມທຸກມື້. ເປັນຈັ່ງໃດ ຕຸ້ຍຂຶ້ນແລ້ວບໍ່ແລະ? ອັນນັ້ນແຫຼະ ຍັງວ່າກໍຕຸ້ຍຢູ່ດອກ. ຮະ? ຕຸ້ຍຢູ່. ຄືບໍ່ຖາມລູກແດ່ວ່າ ລູກເອີຍ ແມ່ຕຸ້ຍຂຶ້ນແລ້ວບໍ່ ວ່າຊິຖາມອັນລູກໃພ້ຢູ່ຫັ້ນແຫຼະ. ຖາມອັນນ້ອງແບັງຫັ້ນເດ້ ຖາມວ່າ ອັນແມ່ຕຸ້ຍຂຶ້ນແລ້ວບໍ່ລູກເອີຍ ວ່າຊີ້. ກວ່າເກົ່າຢູ່ໃດ໋. ບໍ່ ປ້າ ບໍ່ແມ່ນເປັນຜູ້ສາວລອບສອງລອບສາມແລ້ວບໍ່ບາດນີ້? ຜູ້ສາວເຖົ້າກໍຢ່າ ມາ ຄືສ່ຽວວ່າຍັງເປັນສາວໄດ້ ຍັງໜຸ່ມຢູ່ໄດ໋. ບໍ່ ເອີ ຄືສ່ຽວເພິ່ນວ່າ ສ່ຽວເພິ່ນວ່າຍັງບໍ່ໄດ້ເຖົ້າໄດ໋. ບໍ່ ເພິ່ນໂທມາຫຼິ້ນນຳຢູ່ບໍ່ ຂ້າໄປທຳງານນີ້ ສ່ຽວນັ້ນ? ບໍ່ ເພິ່ນບໍ່ມີໂທລະສັບ. ໂອ້ ບໍ່ມີໂທລະສັບ. ພໍແຕ່ອີຫຼ້າຫັ້ນແຫຼະ ອີຫຼ້ານ້ອຍນັ້ນ. ໂອ້ ເພິ່ນໂທຫຼິ້ນນຳ. ແມ່ນ ເປັນໃດສ່ຽວ ວ່າຊັ້ນ. ເອີ ກໍຢູ່ວ່າ ເຮັດງານນີ້ແຫຼະວ່າ ຢູ່ບ້ານເຮົານີ້ແຫຼະ ເຮືອນເຮົານີ້ແຫຼະ. ໂອ້ ວ່າ ກໍໃສ່ເພິ່ນເບິ່ງແລ້ວ ໂອ້ ຄັກເລີຍວ່າຊັ້ນ. ເອີ ວ່າ ໂອ້ ແມ່ອຸດສາ ແມ່ນ ຫາຍາກໄດ໋ ເຈົ້ານາຍແບບນີ້ນັ້ນ ຫາຍາກ ຫາຍາກອີ່ຫຼີ ເພື່ອຊິພໍ້ເຈົ້ານາຍແບບນີ້ນັ້ນ ກິນຢູ່ນຳເພິ່ນ. ໄດ້ຍິນຂ່າວຄືວ່າເຮັດຄອກໄກ່ໃຫ້ອັນ ແມ່ນບໍ່? ແມ່ນ ຮຽບຮ້ອຍແລ້ວ. ປ້າ ເຮັດຄອກໄກ່ໃຫ້ອີກວ່າຊັ້ນ. ໃສ ເປີດກ້ອງເບິ່ງດູ ເປີດເປັນແລ້ວບໍ່ກ້ອງນະ? ເອີ ກ້ອງບໍ່? ແມ່ນ ເປີດມາເບິ່ງດູ. ນີ້ເດ້ ໃສວ່າຕຸ້ຍຂຶ້ນນະ ເບິ່ງດູ ໃຫ້ FC ເບິ່ງດູ. ເອີ ນີ້ໆໆ ຖ່າຍຄລິບນຳໄດ໋ນີ້ ເຫັນບໍ່? ໃສ່ເສື້ອແດງ. ໂອ້ຍ ປ້າ ເປັນສາວແລ້ວເດ້ນີ້ພຸ້ນນະ. ເອີ ໃສ່ເສື້ອແດງມື້ນີ້. ໂອ້ ໃສ່ເສື້ອແດງນີ້ ມື້ນີ້ວັນຈັນ. ນີ້ເດ້ຄອກໄກ່ ນີ້ໆໆ. ໃສ? ນີ້ເດ້ ເຫັນແລ້ວ. ປ້າ ເຫັນແລ້ວ ເຫັນແລ້ວພຸ້ນນະ. ໂອ້ ແມ່ອຸດສາເພິ່ນ ຮຽບຮ້ອຍເດ້ ນີ້ເດ້. ເອີ ເຈົ້າບໍ່ເຮັດນີ້ນະ? ຮະ? ຂ້ອຍນີ້ແຫຼະເຮັດ. ປ້າເຕີ ຄັກແລ້ວ ແມ່ອຸດສາໄດ້ຢູ່ສະບາຍແລ້ວບາດນີ້. ເດືອນໜ້ານະ ຄັນມານີ້ຊິໄດ້ແລ້ວນະ. ຈັກ ຈັ່ງວ່າວັນທີເທົ່າໃດ? ວັນທີ 13 12 ບໍ່? ວັນທີໃດ? ໃຫ້ເຈົ້າມາວັນທີ 13 ກໍໄດ້ ເຫັນພີ່ແດງລາວຊິກັບບ້ານວັນທີ 12 ໄດ້ຫາກັນ ລາວຊິກັບມາຫຼິ້ນເດ້ນະ ລາວວ່າ. ກັບໃສ? ເອົ້າ ເພິ່ນຊິມາອັນຢ້ຽມຫຼານເພິ່ນ ແລ້ວກໍມາຢ້ຽມເຈົ້າເລີຍເດ້ນະ. ອໍ ເພິ່ນຊິມາແຕ່ຕ່າງປະເທດເດ້. ເພິ່ນວ່າແນວນີ້ໃດ໋ ເພິ່ນວ່າວັນທີ 18 19 ລະວ່າ. 18 ບໍ່ແມ່ນ ເພິ່ນເວົ້ານຳຂ້ອຍວ່າປະມານວັນທີ 10 ປ້າ ເພິ່ນເປັນສາວໃໝ່ໄດ໋ບັດນີ້ເນາະ. ເອີ ຕຸ້ຍຂຶ້ນເດີແມ່ອຸດສາ ເບິ່ງດູ ຍັບໆອອກຈາກກ້ອງເບິ່ງດູ ຢາກເຫັນໜ້າຄັກໆ. ຖ່າຍຄລິບນຳໄດ໋ນີ້ພຸ້ນນະ ປ້າ ນີ້ເດ້ ນີ້ເດີ FC ແມ່ອຸດສາເດ້ນີ້. ໂອ້ ເຕີ ຖ່າຍຄລິບນຳເດ້ ເພາະວ່າ FC ເພິ່ນຄິດຮອດເຈົ້າຢູ່ເນາະ. ບໍ່ ຄິດຮອດບໍ່? ລູກຊາຍກໍຮ້ອງໆຢູ່. ບໍ່ ໂອເຄ ສະແມ່ອຸດສາ ດຽວຂ້ອຍຊິ ຄັນຕິດຕໍ່ເຂົາໄດ້ແລ້ວຂ້ອຍຊິບອກເດີ. ໂອເຄ ຢູ່ດີມີແຮງເດີ. ສະບາຍດີ. ໂດຍ ສະບາຍດີ. ຢູ່ດີມີແຮງ. ແມ່ອຸດສາ ພີ່ນ້ອງເອີຍ ເພິ່ນໂທມາ ເພິ່ນໂທມາຫາ ແຕ່ວ່າສາວບຸນນັ້ນບໍ່ໄດ້ຮັບ ລົງດຳນາ ກໍເລີຍໂທກັບວ່າລາວມີຫຍັງວ່າ ແມ່ນລາວຝາກເງິນມາໃຫ້ລູກລາວ ພີ່ນ້ອງເນາະ 1000 ບາດ. ໂອ້ຍ ພີ່ນ້ອງເອີຍ ກໍດີໃຈນຳລາວ ລາວໄປທຳງານກະທີ່ວ່າມີເຖົ້າແກ່ໃຈດີ ພີ່ນ້ອງເອີຍ ຄອຍຊັບພອດເບິ່ງແຍງລາວ ໃຫ້ກິນໃຫ້ຢູ່ ຄືຢູ່ເຮືອນໂຕເອງພຸ້ນວ່າ. ເຮັດງານກະບໍ່ໄດ້ແບບວ່າມາຈັດມາເຈາະນະ ແລ້ວແຕ່ລາວຊິເຮັດ ແບບຄືຢູ່ເຮືອນລາວນີ້ແຫຼະ ລາວຢາກເຮັດຍາມໃດກະເຮັດ ຢາກເຮັດຫຍັງກະເຮັດນະ ແລ້ວແຕ່ລາວ. ມີຄົນນັ້ນ ຫຼືວ່າແມ່ຂອງອັນນ້ອງແບັງຫັ້ນແຫຼະເນາະ ເພິ່ນກະເອົາລາວໄປສາມນານຳ ກະບໍ່ໄດ້ດົນດອກ ລາວວ່າ ກະໃຫ້ 400 ບາດ ລາວໄປຮັບຈອບ ລາວວ່າ ເພິ່ນກະວ່າໄປຊ່ອຍເພິ່ນ ເພິ່ນກະໃຫ້ລາວ ແບບວ່າເພິ່ນກະມີນ້ຳໃຈຫັ້ນນະເນາະ. ເອົາ ກະດີໃຈນຳລາວ ພີ່ນ້ອງເອີຍ. ຝາກເງິນມາໃຫ້ລູກວ່າຊັ້ນ. ໂອ້ຍເນາະ ດຽວທາງສາວບຸນກໍຊິຕິດຕໍ່ໄປເບິ່ງວ່າມັນຊິເປັນຈັ່ງໃດ. ລາວຝາກແລ້ວລາວກໍສົ່ງສະລິບມາໃຫ້ ແລ້ວສາວບຸນກໍຊິສົ່ງໄປໃຫ້ເຈົ້າຂອງບັນຊີ ແລ້ວກໍຊິບອກທາງນ້ອງຄຸກກີ້ ນ້ອງອັນນັ້ນໄປເອົາເນາະ ແລ້ວໄປເອົາຢູ່ເຮືອນເພິ່ນຄືມື້ກ່ອນແຫຼະພີ່ນ້ອງເອີຍ. ເອົາ ຈັ່ງໃດສຳລັບຄລິບນີ້ກໍດີໃຈນຳເນາະ. ກ່ອນອື່ນກໍຂອບຄຸນໄປທາງພີ່ແດງເນາະ ທີ່ວ່າຄອຍຊັບພອດເບິ່ງແຍງທັງແມ່ອຸສາເນາະ ທີ່ຄອຍເປັນຫ່ວງເປັນໃຍໃຫ້ວຽກໃຫ້ງານລາວເຮັດ. ກໍຂອບຄຸນ FC ທຸກຄົນເນາະ ທີ່ມາຕິດຕາມ ແລ້ວກໍຄອຍໃຫ້ກຳລັງໃຈສາວບຸນເນາະ. ສາວບຸນກໍດີໃຈພີ່ນ້ອງ ທີ່ວ່າຜູ້ທີ່ເຮົາໃຫ້ໄປເຮັດວຽກເຮັດງານນຳເພິ່ນ ແບບລາວຕັ້ງມົກຕັ້ງໃຈເຮັດງານຫັ້ນນະ ກໍແບບວ່າບໍ່ເສຍຫັ້ນນະພີ່ນ້ອງ. ແບບວ່າເຮົາໃຫ້ໄປເຮັດງານນຳ ລາວຕັ້ງມົກຕັ້ງໃຈເນາະ ເຮົາຜູ້ແບບວ່າໄປສົ່ງເນາະ ເຮົາໄປສົ່ງເພິ່ນເຖິງບ້ານເຖິງເຮືອນ ບ່ອນເຮັດວຽກເຮັດງານ ເຮົາກໍດີໃຈ ແບບວ່າເຮົາໄປສົ່ງໃຫ້ເພິ່ນແລ້ວກໍແບບວ່າມັນບໍ່ເສຍຄວາມຮູ້ສຶກເນາະ ແບບວ່າທາງແມ່ອຸສາລາວຕັ້ງໃຈເຮັດງານຫັ້ນນະທຸກຄົນ ມັນກໍເລີຍແບບວ່າເຮົາກໍພູມໃຈເນາະ ດີໃຈທີ່ວ່າລາວຕັ້ງໃຈເຮັດງານ. ສິ້ນເດືອນໜ້າພຸ້ນແຫຼະ ລາວວ່າສິ້ນເດືອນນີ້ບໍ່ໄດ້ກັບ ເພາະວ່າພາສປອດນີ້ເພິ່ນຊິຈ້ຳໃຫ້ໄດ້ 2 ເດືອນເນາະ. ເອົາ ຈັ່ງໃດສຳລັບຄລິບນີ້ສາວບຸນກໍຊິຂໍຈົບກ່ອນພີ່ນ້ອງເອີຍ ພໍ້ກັນໃນມື້ໜ້າ ຫຼືວ່າຄລິບໜ້າເນາະ. ຄລິບນີ້ກໍສຳບາຍດີ.